ປະຈຳໄມ ແນ່ນອນ ບໍລິຄຳໄຊ. ຫົວຂໍ້ສຸດທ້າຍໃນຄູ່ທີເກົ້ານີ້ຄື ຖ້າເຈົ້າຕ້ອງເລືອກລະຫວ່າງລົງມືເຮັດຕອນທີ່ພ້ອມ ຫຼື ພ້ອມເຮັດຕອນໄດ້ຮັບໂອກາດ ໄຊຍະບູລີເລືອກ ແນ່ນອນ ນ້ອງຕ້ອງເລືອກເຮັດຕອນທີ່ໄດ້ຮັບໂອກາດ. ແລະ ບໍລິຄຳໄຊໄດ້ ເຮັດຕອນທີ່ພ້ອມ. ໂອເຄ ຖ້າພ້ອມແລ້ວ ໄຊຍະບູລີເລີ່ມ. ໂດຍສຳລັບນ້ອງແລ້ວ ນ້ອງຄິດວ່າໂອກາດນັ້ນບໍ່ໄດ້ມີມາຕະຫຼອດ. ເຮົາຕ້ອງຮັບໂອກາດນັ້ນໄວ້. ເຖິງວ່າເຮົາຕ້ອງຮັບໂອກາດນັ້ນໄວ້ ແລ້ວເຮົາຈຶ່ງໄປຮຽນຮູ້ມັນໃນພາຍຫຼັງ ເພາະວ່າໂອກາດບໍ່ໄດ້ມີຕະຫຼອດ. ແລ້ວນ້ອງມີຄຳໜຶ່ງທີ່ນ້ອງເຊື່ອວ່າ ໂອກາດນະ ຖ້າມີໂອກາດດີໆເຂົ້າມາຫາເຮົານະ ຖ້າເຮົາໄດ້ຮັບໂອກາດດີໆເນາະ ເຮົາຕ້ອງຮັກສາໄວ້. ແຕ່ວ່າມັນຈະດີຢ່າງຍິ່ງ ຖ້າເຮົາເຮັດໂອກາດນັ້ນສຳເລັດ. ຂໍຂອບໃຈ. ໂອເຄ ບໍລິຄຳໄຊເລີ່ມ. ໃນມຸມມອງຂອງນ້ອງຄືເຮັດເມື່ອພ້ອມ ມັນມີຄວາມສຳຄັນຫຼາຍຕໍ່ກັບການດຳລົງຊີວິດຂອງຄົນເຮົາ ເຊິ່ງມັນເປັນສິ່ງໜຶ່ງທີ່ມັນປູທາງໃຫ້ເຮົາໄດ້ຢູ່ແລ້ວ ວ່າຈະເປັນຖານະຕ່າງໆ ຫຼື ດ້ານອຸປະກອນຕ່າງໆ ບໍ່ວ່າຈະເປັນລົດຍົນ ລົດໃຫຍ່ ລົດຈັກຕ່າງໆ ກໍເປັນສິ່ງທີ່ອຳນວຍຄວາມສະດວກໃຫ້ເຮົາ ແລະ ນ້ອງກໍເຊື່ອວ່າຄວາມພ້ອມນີ້ແຫຼະທີ່ຈະສ້າງໂອກາດໃຫ້ນ້ອງໄດ້ທີ່ດີຂຶ້ນ. ໂດຍ ຂໍຂອບໃຈ. ໂອເຄ ຕອນນີ້ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບ Battle Challenge. ໂອ້ໂຫ ບອກເລີຍວ່າໜຸ່ມໆແຕ່ລະຄົນນີ້ດຸເດືອດກັນອີ່ຫຼີ.